ສະບາຍດີ, ນ້ອງຊື່ນາງ ຈັນຈັນ. ມື້ນີ້ນ້ອງຊິມາສອນຂຽນຄູ່ວິຊາວິຊວນເບສິກ. ນີ້ແມ່ນຟອມຂອງເຮົາເນາະ, ຟອມໂຄດການລິງຂໍ້ມູນຈາກໂປຣແກຣມໜຶ່ງໄປຫາໂປຣແກຣມໜຶ່ງ. ເຮົາລອງທຳການຣັນລອງເບິ່ງ. ອອກຈາກໂປຣແກຣມກ່ອນເນາະ, ເຮົາຊິມາບອກວ່າເຮົາເອົາບລັອກຫຍັງແດ່ເຂົ້າມາ. ຟອມນີ້ແມ່ນ ບລັອກນີ້ແມ່ນບັດທອນ, ສ່ວນບລັອກນີ້ແມ່ນລາດິໂອບັດທອນ. ອັນນີ້ກະບັດທອນ, ອັນນີ້ກະບັດທອນເນາະ. ຕໍ່ໄປເຮົາຊິມາທຳການຣັນເບິ່ງ. ຄລິກເຂົ້າໂປຣແກຣມສອບຖາມ ແລ້ວໂອເຄ ແລ້ວມັນກໍຊິມີຟອມແບບສອບຖາມຂຶ້ນມາເນາະ. ລາຍຊື່ ເພດ ອາຍຸ ນີ້ມັນຈະເປັນພາກສ່ວນຂອງເລເບວ ລາເບວເນາະ. ອັນນີ້ເທັກບັອກ ອັນນີ້ລາດິໂອບັດທອນ ອັນນີ້ກະເທັກບັອກ ອັນນີ້ຄອມໂບບັອກເນາະ ອັນນີ້. ແລ້ວສ່ວນອັນນີ້ແມ່ນຄລິກບັອກ. ເຮົາຊິສະແດງໃຫ້ເບິ່ງເລີຍເນາະ. ເພດຍິງ ອາຍຸ 20 ລະດັບການສຶກສາຊັ້ນສູງ. ສິ່ງທີ່ເຮົາຖະໜັດ ຮ້ອງເພງຊະເນາະ, ສະແດງຂໍ້ມູນ ແລ້ວມັນກໍຈະເດັ້ງຂຶ້ນມາແບບນີ້. ປຸ່ມນີ້ແມ່ນປຸ່ມລ້າງຂໍ້ມູນເນາະ. ປຸ່ມໂຮມແມ່ນກັບໄປໜ້າຟອມທຳອິດເນາະ. ອັນນີ້ແມ່ນໂປຣແກຣມທີສອງ ແມ່ນໂປຣແກຣມຄິດໄລ່ເນາະ. ເຮົາຊິຄລິກໂອເຄ ແລ້ວມັນຊິລິງໄປຫາໂປຣແກຣມຄິດໄລ່ເລີຍ. ແລ້ວໂຕນີ້ກໍແມ່ນໜ້າຕ່າງໂປຣແກຣມການຄິດໄລ່ເນາະ. ຄ່າທີໜຶ່ງ ຄ່າທີສອງ ຜົນລັບນີ້ແມ່ນກະໃຊ້ລາເບວ ອັນນີ້ກະເທັກບັອກ ເທັກບັອກ ເທັກບັອກ. ສ່ວນໂອເຄ ອອກ ຫຼືວ່າລ້າງຂໍ້ມູນກໍບັດທອນ. ສ່ວນຜົນບວກ ຜົນລົບ ຜົນຄູນ ຜົນຫານກໍໃຊ້ລາດິໂອບັດທອນ. ເຮົາຊິມາສະແດງລອງເບິ່ງ. ຄ່າທີໜຶ່ງແມ່ນ 38. ຄ່າທີສອງ ສີ່. ເຮົາມາລອງສະແດງເບິ່ງບວກ ຜົນອອກ. ແລ້ວເນາະ ເຮົາຊິມາເບິ່ງໂຄດມັນບາດນີ້. ຕໍ່ມາ ອັນນີ້ແມ່ນໂຄດຂອງໜ້າຟອມທຳອິດທີ່ເຮົາຈະລິງໄປຫາໂປຣແກຣມຕ່າງໆນັ້ນ. ນີ້ແມ່ນໂຄດຂອງມັນ. ອັນນີ້ ສ່ວນອັນນີ້ ໂຄດຫຍັງວະ? ໂຄດຂອງໂຊຟອມທີໜຶ່ງ. ແລ້ວເຮົາຊິໃຫ້ເບິ່ງໂຄດໂຕຟອມສອງ. ນີ້ເນາະ ຕໍ່ມາແມ່ນໂຄດຂອງຟອມໂປຣແກຣມແບບສອບຖາມເນາະ. ອັນນີ້ແມ່ນໂຄດຂອງມັນ. ໂຄດນີ້ເຮົາຈະຂຽນໃສ່ດຽວເລີຍເນາະ ວ່າແຕ່ມັນຄລິກເຂົ້າອັນສະແດງຜົນ ແລ້ວເຮົາຈະມາຂຽນໂຄດທັງໝົດນີ້ໃສ່ບລັອກດຽວເລີຍ. ແລ້ວສ່ວນໂຄດໂຕນີ້ແມ່ນການອອກຈາກໂປຣແກຣມ ແລ້ວມັນຈະມີທ້ວງຂຶ້ນມາວ່າຈະອອກຫຼືບໍ່. ສ່ວນໂຄດໂຕນີ້ແມ່ນການລ້າງຂໍ້ມູນເນາະ. ແລ້ວເຮົາຈະໄປເບິ່ງໂຄດສຸດທ້າຍ ໂຄດຄຳນວນຜົນ. ແລ້ວຕໍ່ມາອັນນີ້ກໍແມ່ນໂຄດການຄຳນວນຜົນເນາະ. ອັນນີ້ພາກສ່ວນ ອັນນີ້ແມ່ນເຮົາຂຽນໂຄດຕາມນີ້ເລີຍ. ອັນນີ້ໂຄດອອກຈາກໂປຣແກຣມ ແລ້ວອັນນີ້ກໍບໍ່ແມ່ນລະ ໂຕນີ້ໂຄດອອກຈາກໂປຣແກຣມ. ແລ້ວບັດນີ້ຖືວ່າການລາຍງານກໍແລ້ວເນາະ.